ສະບາຍດີ MEL 03 ລິນຈີ ສຸທຳມະວົງ ອາຍຸ 19 ປີ, ສັດສ່ວນ 32 25 32, ສ່ວນສູງ 160 ຊັງຕີແມັດ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ສາຂາວິທະຍາສາດເພສັດຊະກຳ. ນ້ອງຮູ້ສຶກເປັນກຽດ ແລະ ມີຄວາມຍິນດີຢ່າງຍິ່ງທີ່ໄດ້ເປັນຕົວແທນນຳສະເໜີເລື່ອງເລົ່າຂອງຊົນເຜົ່າທີ່ມີຄວາມງົດງາມ, ອ່ອນນ້ອມ ແລະ ເຕັມໄປດ້ວຍຈິດວິນຍານຂອງຄວາມເປັນລາວ, ນັ້ນກໍຄືຊົນເຜົ່າລາວລຸ່ມ. ລາວລຸ່ມຄືກຸ່ມຄົນທີ່ອາໄສຢູ່ບໍລິເວນທົ່ງພຽງລຽບຕາມແຄມຝັ່ງແມ່ນ້ຳຂອງ, ເຊິ່ງປຽບດັ່ງສາຍເລືອດທີ່ມາຫຼໍ່ລ້ຽງວິຖີຊີວິດ ແລະ ວັດທະນະທຳຂອງພວກເຮົາ. ຊົນເຜົ່າລາວລຸ່ມບໍ່ແມ່ນພຽງແຕ່ກຸ່ມຊົນເຜົ່າທີ່ມີຈຳນວນຫຼາຍທີ່ສຸດໃນລາວ, ແຕ່ຍັງເປັນຜູ້ສືບທອດທາງດ້ານມູນເຊື້ອວັດທະນະທຳ, ພາສາ ແລະ ຄວາມເຊື່ອອັນເລິກເຊິ່ງ, ມີວິຖີຊີວິດທີ່ເຕັມໄປດ້ວຍຄວາມອ່ອນໂຍນ ແລະ ຄຸນນະທຳ. ຄວາມສັດທາໃນສາສະໜາພຸດຍັງຄົງຝັງແໜ້ນໃນຈິດໃຈຂອງທຸກຄົນ. ດັ່ງນັ້ນ, ວັດຈຶ່ງບໍ່ແມ່ນພຽງແຕ່ສະຖານທີ່ແຫ່ງການຮ່ວມໃຈພັດທະນາຈິດ ແລະ ສ້າງສາຍສຳພັນແຫ່ງຊຸມຊົນ. ນ້ອງຮູ້ສຶກປະທັບໃຈກັບບຸນປະເພນີອັນດີງາມຂອງລາວລຸ່ມເຮົາ, ບໍ່ວ່າຈະເປັນງານບຸນບັ້ງໄຟ, ບຸນປີໃໝ່ລາວ ຫຼື ແມ່ນແຕ່ບົດຟ້ອນອັນໜ້າອອນຊອນ. ນ້ອງຂໍຖືໂອກາດນີ້ເຊີນຊວນທຸກທ່ານມາເປີດໃຈຮຽນຮູ້ ແລະ ພາກພູມໃຈກັບຄວາມຫຼາກຫຼາຍທາງດ້ານວັດທະນະທຳຂອງຊົນເຜົ່າໃນລາວເຮົາ. ເພາະນ້ອງເຊື່ອວ່າຄວາມແຕກຕ່າງຄືຄວາມງົດງາມ ແລະ ຄວາມເຂົ້າໃຈເຊິ່ງກັນແລະກັນຄືຫົນທາງສູ່ສັນຕິພາບ. ຊີວິດຂອງເຮົາເລີ່ມຕົ້ນໃໝ່ໄດ້ສະເໝີ ຖ້າເຮົາບໍ່ຄິດທີ່ຈະລົ້ມເລີກ.